ໂອເຄ ເນາະ ສະບາຍດີ ສະບາຍດີຢູ່. ພີ່ນ້ອງເອີຍເນາະ ໂອ້ ເບິ່ງລະເບົາເນາະ ຊື້ເສື້ອໃໝ່ຊຸດໃໝ່ມາໃຫ້ ເພິ່ນວ່າເອົາມາໃຫ້ບັກອັນຫຳນ້ອຍແດ່ວ່າຊັ້ນ ພີ່ນ້ອງເອີຍ ນ້ອງຊາຍຕະລຸວ່າຊັ້ນເນາະ. ລະເບົາເຈົ້າກໍຊື້ເສື້ອໃຫຍ່ໂພດບໍ່ຈັກ ເບິ່ງ ພີ່ນ້ອງເອີຍ ຫຳ ຫຳ ເກັດ ສະໄລ ອ່ະ ນົບມືເອົາ ນົບມື ນົບມື ເຂົ້າໄປປ່ຽນໃຫ້ລະເບົາເບິ່ງແດ່ ເປົ່າ ໄປປ່ຽນເຄື່ອງ ໄປປ່ຽນຢູ່ໃນເຮືອນເດີ ເຫັນຕະລຸນຸ່ງແຕ່ຂາສັ້ນ ແມ່ເພິ່ນວ່າ ກັບອັນສົ້ງຂາຍາວໂຕດຽວນັ້ນເນາະ ຢາກນ້ອຍໆແດ່ມື້ນັ້ນ ໂຕນີ້ຄືຊິໃຫຍ່ຢູ່ ເອົານຸ່ງຢູ່ ເຈົ້າກໍນຸ່ງຢູ່ ລອງຢູ່ເນາະ ສວມໂລດ ຄືຊິພໍດີຢູ່ດອກໂຕນີ້ ພີ່ນ້ອງ ເສື້ອອັນສົ້ງກາງເກງບອມ ໂຕນັ້ນ ໂຕເມື່ອກ່ອນນະ ວ່າຈັນຊື້ມາມັນຢາກນ້ອຍໂພດ ໂຕນີ້ຄືຊິໃຫຍ່ແດ່ ໂອ້ ໄດ້ສົ້ງງາມເດີມື້ນີ້ ອາແກັດເພິ່ນນີ້ເນາະ ປຶບ ຖ້າມັນໃຫຍ່ນີ້ວ່າຈັ່ງໃດ ພາສາຊຸມເຈົ້າ ໃຫຍ່ ປຶດ ປຶດ ນ້ອຍເດ້ ແກັດ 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 ໂດຍ ຈັ່ງພໍ່ເຈົ້າຈັ່ງເອີ້ນວ່າແກັດ ແກັດນີ້ ນ້ອຍໆເນາະ ໂດຍ ເບິ່ງຢູ່ຫຳ ໂອ້ ພານ້ອງເວົ້າແດ່ ຂອບໃຈເດີແມ່ເດີ ຊັ້ນນະ ນົບມື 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 ແມ່ເດີ ເອົ້າ ນົບມື ອ້າຍກໍນົບມື ຂອບໃຈແມ່ເດີ ລາວກໍເວົ້າບໍ່ເປັນ ເອົາ ເຈົ້າ ອັນກໍຂອບໃຈແມ່ເພິ່ນ ຕາງນ້ອງເຈົ້າແດ່ເນາະ ໂດຍ ຂອບໃຈແມ່ຫຼາຍໆ ນົບມືຂຶ້ນ ນົບມືຄືອ້າຍເຈົ້ານີ້ ນົບມືຄືອ້າຍເຈົ້ານີ້ ນົບເລີຍ ນົບ ນົບ ແນມກ້ອງເດີ ຂອບໃຈແມ່ ວ່າຊິຂໍເງິນນ້ຳມັນນຳອ້າຍໄດ້ບໍ່? ເງິນນ້ຳມັນ ໂດຍ ວ່າຊິໄປເອົາພໍ່ເຖົ້າ ໂອ້ ໄປເອົາພໍ່ເຖົ້າ ໂດຍ ໂອ້ ຢູ່ບ້ານນັ້ນນະພຸ້ນບໍ່? ໂດຍ ອໍ ຕົກໄກເດ້ພີ່ນ້ອງເອີຍ ໄກ ແຕ່ວ່າລາວກໍມີແຕ່ເທື່ອດຽວນີ້ແຫຼະມາ ຄັນລາວມາ ກໍໃຫ້ລາວມາເອງ ລາວບໍ່ມາເນາະ ລາວກໍບໍ່ມີລົດ ໂອ້. ທ້ອງຟ້າຕັ້ງໂງນເມກມື້ນີ້ພີ່ນ້ອງເອີຍເນາະ ບໍ່ເຫັນແສງແດດເລີຍແຕ່ເຊົ້າຊຽວເນາະ. ໂຕ ຄຶ້ມມາແລ້ວພີ່ນ້ອງເອີຍເນາະ ມື້ນີ້. ເອົ້າ ພີ່ນ້ອງເນາະ ກະຕັດພາບມາທາງພີ້ຄືເກົ່າ ບັນຍາກາດຕອນເຊົ້າໆ 8 ໂມງເຊົ້າມື້ນີ້ພີ່ນ້ອງເອີຍເນາະ. ກະຈັນຈໍເຂົ້າມາແລ້ວ ສຳລັບວັນທີ່ລໍຄອຍການຂຶ້ນບ້ານເຮືອນຊານຂອງນ້ອງຕະໂລະ ນ້ອງບົວບານ ພີ່ນ້ອງເອີຍ ພ້ອມຄອບຄົວເນາະ. ມີເວລາອີກແຄ່ມື້ນີ້ພີ່ນ້ອງເນາະ ວ່າຈັນກະຊິຈັດແຈງ ຫຼືວ່າວິ່ງແລ່ນເອົາສິ່ງຂອງທີ່ແມ່ເພິ່ນມອບໝາຍໃຫ້ວ່າຊັ້ນຊະພີ່ນ້ອງເອີຍເນາະ ເປັນຂອງຢູ່ຂອງກິນ. ກະຊ່ວງຄ່ຳໆພຸ້ນແຫຼະ ວ່າຈັນຊິຊື້ມາໃຫ້ໂຕຂອງກິນເນາະພີ່ນ້ອງເນາະ. ສຳລັບປາ ສຳລັບໝູ ແລ້ວກະໄກ່ພີ່ນ້ອງເອີຍເນາະ. ຊິຊື້ໂຟມໃສ່ນ້ຳແຂງໄວ້ວ່າຊັ້ນຊະເນາະ. ໂອ້ ອັນນີ້ເພິ່ນປູກໃກ້ກັນໂພດນ້ອງເອີຍເນາະ. ເອົາໂຕນີ້ອອກ ເອົາກົ້ນໂຕນີ້ອອກໃໝ່ ກົ້ນໂຕນີ້ອອກໃໝ່ ແລະໄປປູກຢູ່ທາງອື່ນເນາະ ປູກຢູ່ທາງລຸ່ມພຸ້ນກໍໄດ້. ໂຕນີ້ມັນໃກ້ກັນໂພດ ດຽວງ່າມັນ ໂອ້ຍ ງ່າມັນໃຫຍ່ເດ້ເນາະ. ຕົ້ນມັນນ້ອຍຢູ່ກໍແມ່ນ ແຕ່ວ່າງ່າມັນໃຫຍ່ເນາະ. ເອົາໂຕນັ້ນໄວ້ ເອົາໂຕນີ້ອອກເນາະ. ແລ້ວຈັ່ງຍ້າຍໃໝ່ເດີ. ປູກເບິດແລ້ວບໍ່ນີ້? ໝາກຫຸ່ງໝາກຮວຍເພິ່ນປູກເບິດແລ້ວພີ່ນ້ອງເອີຍ ແຕ່ວ່າມັນຢາກຮົກຢູ່ເນາະ. ດຽວເຈົ້າຈັ່ງເສຍຫຍ້າເດີ ບາດນີ້ເດີ. ເສຍຫຍ້າອັນນັ້ນເບິ່ງເອົາ ຄືຊິງາມຢູ່ດອກພີ່ນ້ອງເອີຍເນາະ. ພະຍາຍາມບໍ່ໃຫ້ຫຍ້າຂຶ້ນຖ້ວມມັນຫັ້ນແຫຼະເນາະ. ເອົາ ສະບາຍດີນ້ອງເອີຍເນາະ. ສະບາຍດີ. ນ້ອງຊາຍເຈົ້າຢູ່ບໍ່? ຢູ່. ລາວໄປໃສອັນຊ່ວງເຊົ້ານີ້? ຕັດກ້ວຍ. ໂອ້ ນ້ອຍໆ ເຮັດຕັດກ້ວຍໄດ້ແຫຼະ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ. ຈັກປີກວ່າລະ ຈັກປີລະ ເຈົ້າເວົ້າມື້ນະ? ໄດ້ປະມານ 7 ປີ ເຈັດເນາະ. ໂດຍ. ບໍ່ແມ່ນເຈັດກັບແປດນີ້ແຫຼະເນາະ. ໂດຍ. ພີ່ນ້ອງ ເອົາ ລາວຢູ່ເນາະມື້ນີ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ກັບຫຼາຍສິ່ງຫຼາຍຢ່າງຢູ່ ຢາກມອບໃຫ້ມື້ນີ້ ແຕ່ວ່າຕອນເຊົ້າໆນີ້ວ່າຈັນແວະມາຫາເຈົ້າກ່ອນເນາະ. ໂດຍ. ເພາະວ່າສິ່ງຂອງທີ່ຈະຊື້ນີ້ມັນຕ້ອງໄປພຸ້ນແຫຼະ ຕະຫຼາດເຊໂປນພຸ້ນເນາະ. ໂດຍ. ແມ່ວ່າຢາກໃຫ້ເຈົ້າໄປນຳເພິ່ນວ່າ ພີ່ນ້ອງເອີຍ ແຕ່ວ່າບໍ່ຈັນໄປຊື້ເອງກໍໄດ້ຢູ່ດອກເນາະ ມີແຕ່ເຈົ້າຫາເຮັດວຽກທາງພີ້ໂລດເດີ. ໂດຍ. ຫາຄູ່ຫາຄົນຖ້າໂລດ ແລ້ວກໍບອກອັນທາງເມຍເຈົ້ານຳນັ້ນແຫຼະ ໃຫ້ຕຳເຂົ້າໄມ້ເນາະ ເພິ່ນເອີ້ນເນາະ ຂົ້ວເຂົ້າໄມ້. ບັກພິກດຽວວ່າຈັນຊື້ມາໃຫ້ ເອົາເຂົ້າສານເຮົານີ້ຂົ້ວ ເຮັດເຂົ້າໄມ້ຂົ້ວເປັນບໍ່? ເຮັດເປັນບໍ່? ເຂົ້າໄມ້ຈັກແນວໃດຂ້ອຍ ເຂົ້າຂົ້ວນັ້ນ ເຂົ້າຂົ້ວ ເຂົ້າຕຳເຮັດລາບຫັ້ນບໍ່? ເມຍເຮັດແລ້ວ ເມຍເຮັດແລ້ວ. ໂດຍ. ໂອເຄ ເຂົ້າໄມ້ບໍ່ຈັກເນາະ ເຂົ້າໄມ້ເນາະ. ໂດຍ. ເຂົ້າຂົ້ວນີ້ເຮັດຈັກຢູ່ ເຂົ້າຂົ້ວເນາະ. ໂດຍ. ບໍ່ຈັນ ບ້ານບໍ່ຈັນນີ້ເອີ້ນເຂົ້າໄມ້ ໂດຍ ແຕ່ວ່າເຂົ້າຂົ້ວຫັ້ນແຫຼະ ຖືກຕ້ອງແລ້ວ. ເວົ້າເຂົ້າໄມ້ລາວບໍ່ຮູ້ ພີ່ນ້ອງເອີຍ ຕະຫຼົກເພິ່ນ. ໄປ ມາພີ້ ມາພີ້ ສະບາຍດີເນາະ. ມີແຕ່ຈັດແຈງຫາແນວຜັກແນວຫຍ້າ ກະຄຳວ່າເຈົ້າພໍຫາໄດ້ກະຫາ ພີ່ນ້ອງເອີຍເນາະ ມັນຢ້ານບໍ່ມີເດ້ເນາະ. ບໍ່ມີ. ຍັງບໍ່ໄດ້ເລີ່ມເຮັດຮົ້ວຜັກຢູ່. ເອົາໆ ພີ່ນ້ອງເອີຍເນາະ ຮົ້ວຜັກນີ້ເຮັດໄດ້ແຕ່ປີໜຶ່ງເທື່ອໜຶ່ງ. ແຕ່ຍາມນີ້ກໍເວັດແລ້ວ ກາຍແລ້ວ ມັນ ປູກ ຫາກໍເລີ່ມປູກໃໝ່ແລ້ວ. ຕ້ອງປູກໃໝ່ອີກເນາະ. ໂດຍ. ນີ້ແຫຼະນີ້ ນີ້ຂຸດປີ້ນອັນນັ້ນມັນກ່ອນ ປີ້ນອັນນັ້ນ ຂຸດບາດໜຶ່ງບາດໜຶ່ງກ່ອນ ປີ້ນຫຍ້າຂຶ້ນ ຈັ່ງປູກຜັກໂພນນີ້. ໂອ້ ງາມເດ້ນີ້ພີ່ນ້ອງເອີຍເນາະ. ຂຸດ ຊຸມເຈົ້າເອີ້ນນີ້ແຫຼະ ຂຸດດິນນີ້ ຂຸດລຽງບາດໄປນີ້ ຂຸດຄືກັນເນາະ. ປິ ຮະ? ປິ ປິລິນເນາະ ປິກ່ອນ ປິມັນຊະກ່ອນ ປິມັນ ປິມັນເບິດແລ້ວຈັ່ງ ຈົ່ງ ຈົ່ງ ຈົ່ງ. ໂອ້ຍ ບ້ານຂ້ອຍເອີ້ນຈົ່ງ. ຊິວ່າຈັ່ງໃດ ຂຸດດິນ ຈົ່ງດິນກ່ອນ ຈົ່ງມັນເປັນອັນນັ້ນ ໃຫ້ມັນເປັນແບບນັ້ນກ່ອນ ເປັນຮ່ອງ. ເປັນແບບຄືເມຍເຈົ້າເຮັດບໍ່ນະ? ໂດຍ. ຂຸດແບບນັ້ນແຫຼະ ຈັ່ງສະ ແລ້ວເອົາຂີ້ຝຸ່ນຂີ້ຫຍັງໃສ່ກ່ອນ ຈັ່ງປູກເນາະ. ເຄີຍຂຸດເຮັດເປັນສີ່ຫຼ່ຽມໄປ. ແບບນັ້ນແຫຼະ ແລ້ວໃສ່ຂີ້ແບ້. ແບບນັ້ນແຫຼະເພິ່ນເອີ້ນນະ ເນາະ ເອີ້ນເຮັດເປັນໜານເນາະ. ໂດຍ. ເຮັດເປັນໜານ ເປັນໜານກ່ອນ. ແມ່ນເບິດ ອັນນີ້ກໍໄດ້ເບິດເດ້ນີ້ພີ່ນ້ອງເອີຍເນາະ. ໂດຍ. ປູກ ໂອ້ ແມ່ເພິ່ນຢາກເຫັນເດ້ນີ້ພີ່ນ້ອງເອີຍເນາະ. ແລ້ວເຮືອນແລ້ວຊານແຫຼະ ພາກັນປູກເດີ. ໂດຍ. ຖາງຫຍ້າຖາງຕອງໃຫ້ມັນງາມ ໃຫ້ມັນມີແຕ່ແນວກິນນີ້ນະ. ປູກໝາກພິກເນາະ ເບ້ຍໝາກພິກໝາກເຂືອໃຫ້ມັນເຕັມນີ້ພີ່ນ້ອງເອີຍ. ຕົ້ນໄມ້ມີເດ້ ຕົ້ນໄມ້ເນາະ. ໂດຍ. ພໍແລ້ວ ຕົ້ນໄມ້ສ່ຳນັ້ນກໍສ່ຳຊິກິນແລ້ວເນາະ. ມີແຕ່ປູກຕົ້ນໝາກຫຸ່ງ ຕົ້ນໝາກຫຸ່ງໝາກພິກເນາະ. ປູກ ດິນງາມຢູ່ ດິນແຖວເຈົ້າເນາະ. ຄັກໆໆ ພີ່ນ້ອງເອີຍ ປູກອີ່ຫຍັງກໍຄືຊິໄດ້ກິນວ່າຊັ້ນຊະ. ເອົ້າເນາະ ມາພີ້ ມາພີ້ບາດນີ້. ມາຫາບັກອັນຫຳນ້ອຍເພິ່ນກ່ອນ. ທ້າວອີ່ຫຍັງເກາະ ຊື່ລາວນະ? ເທວາ ເທວາ ເທວາຫຳ ເທວາ ມາພີ້ຫຳ ມາພີ້ ມາພີ້ ມາພີ້. ເອີ ເອົາເພິ່ນເລີຍ ເອີ້ນເພິ່ນມາຢູ່. ມາ ປາກ່ອນ ປາກ່ອນຕົວນີ້ເນາະ. ມານັ່ງ ມາສະບາຍດີປ້າລຸງກ່ອນໄວ້. ເອີ ຫຍັບມາ ຫຍັບມາ ຫຍັບມາພີ້. ເນາະ ສະບາຍດີ ສະບາຍດີຢູ່. ພີ່ນ້ອງເອີຍເນາະ ໂອ້ ເບິ່ງ ລາວບ່າວຂໍໜີບໄມອ້າຍເຈົ້າແດ່. ເນາະ ພີ່ນ້ອງເອີຍ ຜົມຕັດບໍ່ໃຫ້ຜົມ ຕັດບໍ່ຜົມ ຕັດບໍ່? ຕັດສົມ ຕັດ ຕັດຢູ່. ໂດຍ. ລາວເປັນຄົນແບບວ່າຂີ້ອາຍນະ ອັນນີ້ພີ່ນ້ອງເອີຍ ລາວບໍ່ກ້າ. ເສື້ອໂຕມີຈັກໂຕ? ແນມລາວບ່າວພີ້ ໄດ້ໂລນປະກີແລ້ວ. ມີຈັກໂຕເສື້ອເຈົ້າ? ບໍ່ມີ. ໂອ້ ເງິນເອົາມາແຕ່ໃສເງິນນະ? ເງິນຂາຍກ້ວຍ. ໂອ້ ເບິ່ງຈັກພັນ ຈັກພັນ ເບິ່ງຢູ່ຫາ. ໂອ້ ມີເງິນຫຼາຍກວ່າອ້າຍອີກເດ້ນີ້ເນາະ. ຕາໂລບໍ່ໄດ້ມີຈັກກີບເດ້ຫັ້ນ. ໂດຍ. ບໍ່ ເບິດແລ້ວບໍ່ ເງິນເພິ່ນເອົາໃຫ້ເບິດແລ້ວບໍ່? ໝົດ. ພີ່ນ້ອງເອີຍ ແມ່ເຈົ້າກະຝາກຄວາມມາຢູ່. ໂດຍ. ເພິ່ນວ່າຢາກໃຫ້ເຈົ້ານັ້ນແບບປະຢັດເນາະ. ໂດຍ. ເວລາໄດ້ເງິນ ໄດ້ເງິນໄດ້ຄຳມາ ເຮົາຮູ້ແບບເກັບໄວ້ແດ່ບາງສ່ວນ. ໂດຍ. ສະກົວໄວ້ແບບວ່າຍາມເຈັບຍາມເປັນ ເວລາລູກບໍ່ສະບົງສະບາຍຊີ້ເດ້. ໂດຍ. ເນາະ ຢ້ານບໍ່ທ່ວງບໍ່ທັນເດ້. ຖ້າວ່າເງິນເຈົ້າເບິດເດ້ເນາະ ຕ້ອງເຮັດແບບວ່າຖົງອອມຊັບໄວ້. ໂດຍ. ເນາະ ເອົາໄວ້ນຳເມຍກໍໄດ້ ກະເປົາສະພາຍໄວ້ ແລ້ວກະເງິນສ່ວນຕົວທີ່ວ່າເຮົາເກັບໄວ້ນັ້ນ ເຮົາເອົາໄວ້ເວລາເຈັບເປັນເນາະ ລູກບໍ່ສະບາຍບໍ່ເນາະ ຍາມກາງຄ່ຳກາງຄືນແລ່ນໄປຫາແພດຫາໝໍ ມັນກະຈັ່ງຊິທັນ ແມ່ເພິ່ນວ່າຫັ້ນນະເນາະ. ແບບວ່າເຮົາສົມມຸດວ່າເຈົ້າໄດ້ເງິນມາ 500,000 ເນາະ. ໂດຍ. ເຈົ້າກະແບ່ງໄວ້ເກັບນັ້ນສອງ 300,000 ນະກິນຊັ້ນນະ ແມ່ເພິ່ນຢາກໃຫ້ເຮັດແບບນັ້ນ. ໂດຍ. ລອງເບິ່ງເດີນ້ອງເດີ. ໂດຍ. ໄດ້ເທື່ອໄດ້ 100,000 ເຮົາກະແບ່ງເກັບໄວ້ 20,000 ຊີ້ນະ. ຂ້ອຍກໍໃຫ້ນຳເມຍຕະຫຼອດ ແຕ່ເມຍລາວກໍມັກຊື້ກິນຄືກັນ. ເພາະວ່າ ເອົາໄວ້ນຳໃຜກໍມັກ ລູກເນາະ. ໂດຍ. ສ່ວນຫຼາຍຊິເບິດນຳລູກຫັ້ນແຫຼະ. ເງິນມັນໜ້ອຍ ບໍ່ແມ່ນເງິນຫຼາຍ. ເອົາໄວ້ຊ່ຳ 200,000 100,000 ກໍໝົດເຂົ້າກິນອາຫານ. ຄັນຖາມມີແຕ່ລາວວ່າໝົດແລ້ວ ກໍແລ້ວ. ບໍ່ເວົ້າຫຍັງເລີຍຂ້ອຍ. ມີແຕ່ຢາກໃຫ້ແບບວ່າມີກະປຸກອອມສິນເພິ່ນເອີ້ນເນາະ ມີກະປຸກແບບວ່າເກັບຫັ້ນນະ ແດ່ໜ້ອຍໜຶ່ງເດີເນາະ. ໂດຍ. ເວລາແມ່ເພິ່ນເອົາເງິນເອົາຫຍັງໃຫ້ຊີ້ ກະປ່ອນໃສ່ອັນກະປຸກໄວ້ ປ່ອນໃສ່ຖົງທີ່ສະກົວໄວ້ຫັ້ນແຫຼະເນາະ. ໂດຍ. ເວລາຍາມເຈັບຍາມເປັນເພິ່ນວ່າ ພີ່ນ້ອງເອີຍເນາະ. ກະຄືຢູ່ເດ້ພີ່ນ້ອງເອີຍເນາະ ເງິນຖ້າເຮົາກິນເບິດນີ້ກະເບິດເດ້ເນາະ ແຕ່ຖ້າເຮົາເກັບເຮົາອອມໄວ້ ເຮົາຊື້ໃນຍາມຈຳເປັນນີ້ກະ ມັນກະຊິດີເນາະ ມັນຈັ່ງທ່ວງຈັ່ງທັນຫັ້ນແຫຼະພີ່ນ້ອງເອີຍ. ເອົາ ມື້ນີ້ເປັນຂອງທາງບັກຫຳໝົດທັງນັ້ນເລີຍມື້ນີ້ພີ່ນ້ອງເອີຍເນາະ. ຊື້ເສື້ອໃໝ່ຊຸດໃໝ່ມາໃຫ້ ເພິ່ນວ່າເອົາມາໃຫ້ບັກອັນຫຳນ້ອຍແດ່ວ່າຊັ້ນພີ່ນ້ອງເອີຍ ນ້ອງຊາຍຕະໂລະວ່າຊັ້ນເນາະ. ລະວ່າເຈົ້າກໍຊື້ເສື້ອໃຫຍ່ໂພດບໍ່ຈັກເບິ່ງພີ່ນ້ອງເອີຍ. ຫຳ ຫຳ ເກັດ ສະໄລ ອ່ະ ນົບມືເອົາ ນົບມື ນົບມື. ເຂົ້າໄປປ່ຽນໃຫ້ລາວເວົ້າເບິ່ງແດ່. ເປົ່າ ໄປປ່ຽນເຄື່ອງ ໄປປ່ຽນຢູ່ໃນເຮືອນເດີ ເຂົ້າໄປປ່ຽນເດີ ປ່ຽນແລ້ວອອກມາຫາລາວເວົ້າເດີ. ໃນປ່ຽນບົນຫ້ອງນ້ຳ. ປ່ຽນເຂົ້າ ປ່ຽນເຂົ້າ ປ່ຽນເລີຍ. ປ່ຽນເດີ ແກ້ຊຸດໃໝ່. ເອົາຊຸດໃໝ່ເລີຍເດີ. ເອົາ ພີ່ນ້ອງເອີຍເນາະ ຊື້ມາໃຫ້ສອງຊຸດນີ້ ໂຕນີ້ຊຸດໜຶ່ງ ຊຸດນີ້ຊຸດສີເຫຼືອງເນາະ ກໍຄືຊິພໍດີລາວຢູ່ດອກ. ໂຕນີ້ອັນ ເອົາໃຫ້ຕະໂລະໂຕນີ້ ເຫັນຕະໂລະນຸ່ງແຕ່ຂາສັ້ນ ແມ່ເພິ່ນວ່າ ກັບອັນສົ້ງຂາຍາວໂຕດຽວນັ້ນເນາະ ຢາກນ້ອຍໆແດ່ມື້ນັ້ນ. ໂຕນີ້ຄືຊິໃຫຍ່ຢູ່ ເອົານຸ່ງເບິ່ງຢູ່ ເຈົ້າກໍນຸ່ງເບິ່ງຢູ່ ລອງເບິ່ງຢູ່ເນາະ ສວມໂລດ. ຄືຊິພໍດີຢູ່ດອກໂຕນີ້ພີ່ນ້ອງ ເສື້ອອັນສົ້ງກາງເກງບອມ. ໂຕເມື່ອກ່ອນນີ້ວ່າຈັນຊື້ມາມັນຢາກນ້ອຍໂພດ. ໂຕນີ້ຄືຊິໃຫຍ່ແດ່. ໂອເຄ ນີ້ເນາະ ເປັນຊົງດີອໍຢ່າງດີພີ່ນ້ອງເອີຍ. ໂອເຄເລີຍບາດນີ້ພີ່ນ້ອງເອີຍເນາະ. ໃສ່ສົ້ງໂຕນີ້ກໍໄດ້ ໃສ່ສົ້ງໂຕສີດຳມື້ກ່ອນນັ້ນກໍໄດ້ເດີ. ໂດຍ. ມື້ອື່ນມື້ຂຶ້ນເຮືອນ ແລ້ວກໍເສື້ອອ້າຍກໍເສື້ອສີແດງກໍໄດ້ ເສື້ອສີນ້ຳເງິນກໍໄດ້. ໂດຍ. ເນາະ ທັງນ້ອງກະບານກໍຄື ນ້ອງບົວບານກໍຄືກັນເດີ. ໂດຍ. ເສື້ອສີແດງກໍໄດ້ເນາະ. ພີ່ນ້ອງເອີຍ ມີຢູ່ບໍ່ອັນເສື້ອງາມໆ ເສື້ອຄືເພິ່ນໄປດອງໄປຫຍັງ ມີບໍ່ເມຍເຈົ້າ? ບໍ່ມີ. ບໍ່ມີເນາະ. ມີແຕ່ເສື້ອອ້າຍຊື້ໃຫ້ແຫຼະ ຂ້ອຍກໍເອົາໃຫ້ລາວໝົດ. ເສື້ອມືໃຫ້ເຮັດວຽກກໍຂ້ອຍໃຫ້ລາວໝົດແລ້ວ. ເອົາ ເລືອກໃສ່ ເລືອກໃສ່ຊະພີ່ນ້ອງເອີຍເນາະ. ໂດຍ. ໃສ່ຫຳແລ້ວຫຼືບໍ່ຫຳ? ອອກມາເບິ່ງຢູ່. ເຍີແກດເອີຍ. ງາມບໍ່ ງາມບໍ່? ອາແກັດຊື່ລາວເນາະ. ບໍ່ ຂ້ອຍແບບ ເຄີຍຮັກແພງລາວ ກໍເອີ້ນແບບນີ້. ອາແກັດນີ້ຄືຫ້ຳຊີ້ບໍ່? ບໍ່ ລອຍເອີຍ ລອຍເອີຍ ຫຼ້າເອີຍ ຊີ້ບໍ່? ໂດຍ. ມາຢູ່ລູກ ມາຢູ່. ໂອ້ ສູງໃຫຍ່ໂພດແລ້ວບາດນີ້. ຂ້ອຍນຶກວ່າເຈົ້າໃຫຍ່. ເບິ່ງຫັ້ນເນາະ. ຂຶ້ນຢູ່ ຂຶ້ນງອຍອັນນັ້ນ ຢືນເບິ່ງຢູ່ ກະຍຶງຢູ່. ກະຍຶງເວີຍ ກະຍຶງ ກະຍຶງ ກະຍຶງຂຶ້ນເທິງພຸ້ນ ກະຍຶງເທິງ ກະຍຶງຂຶ້ນເທິງເບິ່ງ. ຊອກບໍ່ປາກນະ. ເນາະ. ໂອ້ຍ ໂອ້ຍ ພີ່ນ້ອງເອີຍ ສົ່ງເງິນຊື້ລາວ ເສື້ອລາວໃຫຍ່ພຸ້ນລະເນາະ. ເສື້ອໂຕກໍນ້ອຍເດ້ນີ້ເນາະ. ແຕ່ວ່າພໍດີແຫຼະ ພໍດີແຫຼະເນາະ ພໍດີແຫຼະ ພໍດີໃສ່ນຸ່ງມື້ນີ້. ເບິ່ງເບີໂຕນີ້ເບີຫຍັງ ເບິ່ງ ວ້າວ ອັນນີ້ເບີ 30 ເນາະ. ອັນໂຕນີ້ເບິ່ງຢູ່ ເບິ່ງເນາະ ໂຕນີ້ເບິ່ງຢູ່ ອັນໂຕໂລ ແຕ່ວ່ານ້ອຍກວ່າຈັກ 26. ເອົາໂຕນີ້ ໂຕນີ້ ປ່ຽນໂຕນີ້ກ່ອນ. ບໍ່ປ່ຽນ. ໂຕນີ້ເອົາໄວ້ໃສ່ບັດໜ້າ ເອົາໄວ້ໃສ່ບັດເຈົ້າ. ອັນນີ້ດອກແລ້ວ ອັນນີ້ບໍ່. ນີ້ກໍໄດ້ຄືກັນນະ ພີ່ນ້ອງເອີຍເນາະ ງາມຢູ່. ດອກເພື່ອກໍໄມ່ ປ່ຽນໄປເລີຍ. ເປັນເບີ 10 ພຸ້ນ ພີ່ນ້ອງເອີຍເນາະ ມິດຊີ ກໍພໍດີແຫຼະເນາະ ເດັກນ້ອຍເນາະ. ໂດຍ. ຊື້ນ້ອຍຫຼາຍມັນອັນນັ້ນ ແກ້ໂລດ ບໍ່ເປັນຫຍັງດອກ ບໍ່ມີໃຜເບິ່ງເຈົ້າດອກ. ແກ້ໄວ້ ແກ້ໄວ້. ແລ້ວກໍຊິມີສົ່ງໂຕນີ້ແດ່ ພີ່ນ້ອງເອີຍ. ເຄີຍຊື້ສົ່ງແບບນີ້ໃຫ້ນ້ອງຢູ່ບໍ່? ບໍ່. ບໍ່ເຄີຍຈັກເທື່ອ. ໂດຍ. ອໍ ພີ່ນ້ອງເອີຍ. ມີ ຄັນມີເງິນຍາມເຮັດງານຫຼາຍ ມີເງິນຫຼາຍກໍມີແຕ່ຊື້ໃຫ້ນ້ອງຊຸດກິລານີ້ແຫຼະ. ແບບຊຸດແບບສະບາຍໆຫັ້ນເນາະ. ໂດຍ. ນຸ່ງງ່າຍໃສ່ງ່າຍ ສົ່ງໄປຊີ້ບໍ່ເຄີຍເນາະ. ໂດຍ. ບໍ່ເຄີຍ ກໍມັນລາຄາແພງ. ແສນປາຍພຸ້ນເດ້ນີ້ ພີ່ນ້ອງ 170,000 ກີບເນາະ. ໂດຍ. 170,000 ກີບ. ເປັນສົ່ງ ຊົງເອຢ່າງດີ ພີ່ນ້ອງເອີຍເນາະ. ດຽວມື້ນີ້ຊິໃຫ້ລາວນຸ່ງເບິ່ງ ພໍດີລາວຢູ່ບໍ່ນີ້ ພີ່ນ້ອງເອີຍ. ວ່າຈັນກະເອົາຊື່ໆ ຄືຊິພໍດີຢູ່ສົ່ງເນາະ. ໂດຍ. ດຽວໃຫ້ເພິ່ນອອກມາກ່ອນແປັບໜຶ່ງ ພີ່ນ້ອງເອີຍເນາະ. ກັບອັນວ່າຈັນແວະມາຊື້ເຂົ້າຂອງເສື້ອອັນນີ້ໃຫ້ກ່ອນຊ່ວງເຊົ້າເນາະ ເພາະວ່າຄຳໄດ້ໄປທາງເຊໂປນພຸ້ນແຫຼະ ຢ້ານມັນເຫິງເນາະ. ພຸ້ນແຫຼະ ຊ່ວງທ່ຽງພຸ້ນແຫຼະ ຈັ່ງຊິມາຮອດນະເດີ. ໂດຍ. ເນາະ ໄປເລາະຊື້ມັນກ່ອນ ມາເບິ່ງຢູ່ລູກຫຳ. ເນາະ ຍັງໃຫຍ່ຄືເກົ່າຢູ່ ພີ່ນ້ອງເອີຍ. ນ້ອຍເດ້ນີ້ ເບີ 26 ເດ້. ໂອ້ ກິນເຂົ້າຫຼາຍໆເດີ. ແຕ່ວ່າພໍດີຢູ່ໂຕນີ້ເນາະ ໄຄກວ່າໂຕກ່ອນຢູ່. ເອົາໂຕນີ້ຢູ່ຫຳ ໃສ່ໂຕນີ້ເບິ່ງບາດນີ້ ໃສ່ຢູ່ນີ້ແລ້ວ ສວມເລີຍ. ສະກັດເລີຍ ໃນຊອກສະກັດໃນກິໂລ. ຂຶ້ນເທິງ ຂຶ້ນເທິງ ສວມເຂົ້າເລີຍ. ໂອ້ ໄດ້ສົ່ງງາມເດີມື້ນີ້ ອາແກັດເພິ່ນນີ້ເນາະ. ປຸບ ຖ້າມັນໃຫຍ່ນີ້ວ່າຈັ່ງໃດ ພາສາຊຸມເຈົ້າ ໃຫຍ່ ປືດ ປືດ. ນ້ອຍເດ້ ແກັດ ແກັດ ແກັດ. ໂດຍ. ເຈົ້າພໍ່ເຈົ້າຈຶ່ງເອີ້ນວ່າແກັດ ແກັດນີ້ ນ້ອຍໆເນາະ. ໂດຍ. ເບິ່ງຢູ່ຫຳ. ໂອ້ ຕ້ອງໄປເຈາະນັ້ນໃໝ່ກ່ອນ ຕ້ອງໄປເຈາະມັນໃໝ່. ພໍດີຢູ່ ພໍດີຢູ່ເນາະ ໄດ້ລະ. ນີ້ພີ່ນ້ອງ ໂອ້ຍ ຄົນແບບວ່າໂຕນ້ອຍເນາະ. ໂດຍ. ໂອ້ ເຈາະກັນແຕກແໜ້ນເລີຍ. ອໍ ສົ່ງອັນນີ້ພໍດີເລີຍ. ນີ້ ໂອ້ ໂທ້ ເປັນຜູ້ບ່າວນ້ອຍເລີຍບາດນີ້. ເອົາ ໄດ້ຈັ່ງເຈາະອັນນັ້ນໃສ່ປານໃດເນາະ. ເບິ່ງ ຢືນເບິ່ງຢູ່ຫຳ. ໄປຍຶກມາ. ເອົາ ໝູນເບິ່ງຢູ່ ໝູນຫຼັງມາ ປິ່ນຫຼັງມາເບິ່ງຢູ່. ຕອກລັອກໜ່ອຍ. ໂທ້ ພີ່ນ້ອງເອີຍເນາະ ເບີ 10 ຢ່າງເທ່ເລີຍເນາະ. ໃສ່ໂຕນີ້ເດີ ບາດນີ້ເສື້ອເດີຫຳເດີ. ນັ່ງລົງ ນັ່ງລົງ ບາດນີ້ ຕະກູ ຕະກູ. ໂອ້ ງາມບໍ່ ງາມບໍ່? ຮະ ງາມກະແນມມາ ອັນແນມມາພີ້ກ່ອນນີ້ ແນມມາກ້ອງພີ້ ແນມມາພີ້. ມັກບໍ່ ມັກບໍ່? ໂດຍ. ເຂົ້າບໍ່ ໂຮງຮຽນເຂົ້າບໍ່? ຮະ ເອົາມຸງ ເຂົ້າບໍ່ໂຮງຮຽນ? ເອົາ ອັນເພິ່ນຊິໃຫ້ເຂົ້າໂຮງຮຽນຈັກໜ້ອຍນີ້ ເຂົ້າບໍ່? ເນາະ ມີມຸດໂຮງຮຽນນະ ບ່ອນວິນໃຫ້ນະ. ເອົາລະ ໄປບໍ່? ເພິ່ນຊິຊື້ລົດຖີບໃຫ້. ລົດຖີບມາຈາກ ລົດຖີບ ແລ້ວກໍໄປໂຮງຮຽນ. ຢູ່ໃສໂຮງຮຽນ? ຢູ່ໃນ ຢູ່ບ່ອນເອົາຜັກ. ໂອ້ ນີ້ໃກ້ໆນີ້. ໂດຍ. ຍ່າງໄປກໍໄດ້ ຊະໃກ້ໆນີ້ເນາະ. ໄປບໍ່ລູກ? ໄປບໍ່ຫຳ? ຮຽນນີ້ໜູຈະເອົາເງິນໄທເນາະ ຫຳ. ແລ້ວກັນບາດນີ້ພີ່ນ້ອງເອີຍ ເນາະ ເອີ ຈະໂດຍເອົາເມຍ. ຊັ້ນອ່ານໜັງສືບໍ່ເປັນເດ້ ຄັນບໍ່ໄປໂຮງຮຽນເນາະ. ເນາະ ເອົາ ພີ່ນ້ອງເອີຍ ໂອເຄ ມື້ນີ້ຊື້ເສື້ອມາໃຫ້ບັກຫຳນ້ອຍເພິ່ນກ່ອນ ນ້ອງຊາຍຕະໂລະເພິ່ນເນາະ ແມ່ເພິ່ນກໍໃຫ້ຄວາມສົນໃຈ ພີ່ນ້ອງເອີຍເນາະ ແລ້ວກໍຊິໄປຊື້ທີ່ນອນມາໃຫ້ລາວ. ໂດຍ. ເປັນເສື້ອກັບຜ້າຫົ່ມ ແລະ ຜ້າຂົນໜູເຊັດໂຕຫັ້ນແຫຼະເນາະ ໝອນມຸ້ງມາໃຫ້ລາວອີກ ພີ່ນ້ອງເອີຍເນາະ ໃຫ້ນອນຢູ່ເທິງໆເດີ. ໂດຍ. ໃຫ້ເພິ່ນນອນຢູ່ຂ້າງນອກກໍໄດ້ເນາະ. ໂດຍ. ນອນຢູ່ຫ້ອງໂຕທາງນອກນີ້ ພີ່ນ້ອງເອີຍ ທາງຈຸມເຈົ້າກໍນອນຢູ່ຂ້າງໃນເນາະ ຫຼືວ່າຊິໃຫ້ນ້ອງລົງນອນຢູ່ຕາລ່າງບໍ່? ບໍ່ແຫຼະ ບາງເທື່ອກໍມີລູກກໍນອນນຳລາວ. ລູກເຈົ້ານີ້ບໍ່? ໂດຍ. ໃຫ້ລູກສາວນອນນຳ. ໂດຍ. ເນາະ ໃຫ້ເພິ່ນໃຫຍ່ຈັກໜ້ອຍກ່ອນ ຈັ່ງເພິ່ນໃຫ້ລົງມາລຸ່ມເນາະ. ໂດຍ. ເພິ່ນໃຫຍ່ຊ່ອຍເຫຼືອຕົວເອງໄດ້ກ່ອນ. ລາວໃຫຍ່ກໍແລ້ວແຕ່ລາວ ລາວຊິນອນລຸ່ມຫຼືນອນເທິງກໍຕາມໃຈລາວ. ເອົາເປັນຫ້ອງນອນເດ້ ແຕ່ຍັງນ້ອຍນີ້ປະບໍ່ໄດ້ແຫຼະຢູ່ລຸ່ມ. ຊະພີ່ນ້ອງເອີຍເນາະ ແຕ່ວ່າບໍ່ຄືຊຸມເຈົ້າເນາະ. ໂດຍ. ເພິ່ນພີ່ນ້ອງເອີຍ ໄປທາງຜູ້ດຽວລາວ ແຕ່ວ່າເຈົ້າກັບນ້ອງຊາຍຢູ່ເຮືອນໃກ້ນີ້ຄືກັນຄັກເນາະ ແຕ່ວ່າໂຕນີ້ ໂອ້ ບໍ່ຄືກັນເລີຍພີ່ນ້ອງເອີຍ ຜູ້ນີ້ເນາະ. ຫຳ ຂອບໃຈແມ່ເພິ່ນແດ່ນີ້ ນີ້ໆ ເພິ່ນເບິ່ງເຈົ້າຢູ່ນີ້. ນົບມື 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 ນົບມືຢູ່. ຂອບໃຈ. ນົບມືຂຶ້ນ ໄຫວ້ໄປ ຂອບໃຈເດີແມ່ເດີ ຊັ້ນເວົ້າເປັນບໍ່? ເອົາ ເວົ້າຕາມລາວເວົ້າຢູ່ ເວົ້າອັນ ເອົາດ້ວຍອັນ ພານ້ອງເວົ້າແດ່ ຂອບໃຈເດີແມ່ເດີ ຊັ້ນ ນົບມື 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 ແມ່ເດີ ເອົາ ນົບມື ອ້າຍກໍນົບມື. ຂອບໃຈແມ່ເດີ ຄືລາວກໍເວົ້າບໍ່ເປັນພາສາ. ເອົາ ເຈົ້າ ອັນກໍຂອບໃຈແມ່ເພິ່ນ ຕາງນ້ອງເຈົ້າແດ່ເນາະ. ໂດຍ. ຂອບໃຈແມ່ຫຼາຍໆ. ນົບມືຂຶ້ນ ນົບມືຄືອ້າຍເຈົ້ານີ້ ນົບມືຄືອ້າຍເຈົ້ານີ້. ນົບເລີຍ. ນົບ ນົບ ແນມກ້ອງເດີ. ຂອບໃຈແມ່ຫຼາຍໆ ທີ່ຊື້ໃຫ້ນ້ອງຊົງເສື້ອ ແລະກໍຂ້ອຍນຳ ໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ແລະກໍມີສຸຂະພາບແມ່ແຂງແຮງຕະຫຼອດໄປ ສາທຸ. ໂດຍ ສາທຸເນາະ. ໂດຍ. ເນາະ ຮຽນເວົ້າເດີຫຳເດີ ຮຽນເວົ້າ ຮຽນປາກ ຮຽນເວົ້າ ເຈົ້າເປັນຄົນບໍ່ເວົ້າໄປຊີ້ ໂອ້ຍ ເນາະ ບໍ່ທັນໝູ່ເດ້ ເດີ. ນ້ອຍໆນີ້ໄປເຮັດວຽກໄດ້ເດ້ພີ່ນ້ອງເອີຍເນາະ ໄປຕັດກ້ວຍຂາຍໄດ້ແຫຼະ ມີເງິນຫຼາຍກວ່າອ້າຍອີກ. ອ້າຍບໍ່ມີຈັກກີບເລີຍໃນກະໂຕ ລາວມີ 6000 ກີບພຸ້ນ. ໂອ້ ບໍ່ທຳມະດາເດ້ເນາະ. ເອົາ ໂອເຄ ຊັ້ນພີ່ນ້ອງເອີຍເນາະ ມີແຕ່ທາງອ້າຍຊິໄປຫາຊື້ເຄື່ອງໃຫ້ກ່ອນ. ໂດຍ. ດຽວຊິມາເດີ. ຂ້ອຍວ່າຊິຂໍເງິນນ້ຳມັນນຳອ້າຍໄດ້ບໍ່? ເງິນນ້ຳມັນ? ໂດຍ ວ່າຊິໄປເອົາພໍ່ເຖົ້າ. ໂອ້ ໄປເອົາພໍ່ເຖົ້າ. ໂດຍ. ໂອ້ ຢູ່ບ້ານນັ້ນນະພຸ້ນບໍ່? ໂດຍ. ອໍ ຕົກໄກເດ້ພີ່ນ້ອງເອີຍ. ໄກ ແຕ່ວ່າລາວກໍມີແຕ່ເທື່ອດຽວນີ້ແຫຼະມາ ຄັນລາວມາ. ກໍໃຫ້ລາວມາເອງ ລາວບໍ່ມາເນາະ. ລາວກໍບໍ່ມີລົດ. ໂອ້ ແລະກໍລູກຊາຍລາວກໍຂັບລົດບໍ່ເປັນອີກ. ພໍ່ຂອງນ້ອງບົວບານເພິ່ນນີ້ເນາະ. ໂດຍ. ຊິເອົາໄປ ຊິໄປເອົາດຽວນີ້ເລີຍບໍ່? ໂດຍ. ໄປເອົາດຽວນີ້ ແລ້ວກໍເມືອຕອນແລງ ກັບວ່າຊິບອກໝູ່ຢູ່ໃນບ້ານ. ໂອເຄ ໂອເຄ ແລະໄປກະຊ່ວງທ່ຽງມາທັນຢູ່ຕິເນາະ? ຄັບ. ໂອເຄ ໂອເຄ ພໍດີແລ້ວ ອ້າຍກັບຂຶ້ນມາແຕ່ຊື້ເຂົ້າຊື້ຂອງແລ້ວ ຈັ່ງຊິມາເບິ່ງພໍ່ເຖົ້າເຈົ້າເລີຍເນາະ. ໂດຍ. ຊິເປັນແນວໃດເນາະ? ໂດຍ. ເພິ່ນກໍເຖົ້າແຮງແລ້ວບໍ່? ເຖົ້າແຮງ ລາວລ້ຽງລູກຜູ້ດຽວ. ຕັ້ງ ນີ້ເມຍຂ້ອຍກໍຕັ້ງແຕ່ນ້ອຍ. ລາວລ້ຽງ ແຕ່ຍັງໜຸ່ມນະ ແມ່ເຖົ້າເສຍປະ. ແລ້ວກໍລ້ຽງບົວບານເພິ່ນນີ້ມາຜູ້ດຽວເນາະ. ໂດຍ. ລາວລ້ຽງລູກວ່າດຽວນີ້ລາວຈົນເຖົ້າແລ້ວ. ໂອ້ ດີແລ້ວ ໄປເອົາເພິ່ນມາເດີຫຳເດີ. ໂດຍ. ເນາະ ເອົາເພິ່ນມາ ອັນນີ້ແຫຼະພີ່ນ້ອງ ເອົາມາຍິນດີນຳເຮົາເນາະ ມີເທື່ອດຽວນີ້ເນາະ. ໂດຍ ທີ່ຈະມີໂອກາດໄດ້ພົບປະເພິ່ນ ພີ່ນ້ອງເອີຍ. ແຕ່ວ່າເຈົ້ານີ້ກໍແຕ່ງແລ້ວບໍ່? ແຕ່ງນ້ອງບົວບານນີ້ແຕ່ງໄດ໋? ແຕ່ງແລ້ວ ແຕ່ງຮຽບຮ້ອຍແລ້ວເນາະ. ໂດຍ ໃຄຢູ່ດອກ ພີ່ນ້ອງ ຢ້ານວ່າຍັງບໍ່ທັນແຕ່ງ. ຍັງບໍ່ທັນແຕ່ງ ກໍພໍ່ເຖົ້າມາບໍ່ໄດ້. ອັນນີ້ເພິ່ນຂຶ້ນເຮືອນໄດ້ບໍ່? ໄດ້ ໄດ້ເນາະ. ໂດຍ ພີ່ນ້ອງ ຍາກເນາະ ຮີດຊຸມເຈົ້າເນາະ. ໂດຍ ຫຼາຍຢ່າງໂພດ. ຄັນບໍ່ແຕ່ງເມຍກໍໄປບໍ່ໄດ້ເຮືອນລາວ. ບໍ່ ນັ້ນ ບໍ່ຢາກເຂົ້າຄືເອື້ອຍເຈົ້ານີ້ບໍ່? ເອື້ອຍອັນຫຍັງ ເອື້ອຍປັງ ເອື້ອຍປັນເຈົ້ານີ້. ເອື້ອຍປັນ ເພິ່ນເຂົ້າພະເຢຊູນີ້ ຄືບໍ່ເຂົ້ານຳເພິ່ນ ມັນຈັ່ງສະບາຍ. ຂ້ອຍກໍຢາກເຂົ້າຢູ່ ແຕ່ເບິ່ງໃຫ້ເວັດນີ້ກ່ອນ. ບໍ່ແມ່ນວ່າຊັກຊວນນ້ອງເພິ່ນເຂົ້າສາສະໜາອື່ນເດີພີ່ນ້ອງເດີ ແຕ່ວ່າອັນແບບວ່າຮູ້ສຶກວ່າເຈົ້າເຂົ້າອັນຖືຜີຖືນີ້ນີ້ ມັນກະຄືເວົ້ານີ້ແຫຼະ ເຈົ້າຕ້ອງໄດ້ເສຍໝູເສຍໄກ່ເນາະ ເຮົາບໍ່ມີເງິນ. ຂ້ອຍກໍຮູ້ສຶກຄືກັນ ແຕ່ວ່າຕອນຍັງບໍ່ມີຫັ້ນ ວຽກຫຍັງກໍຢາກເຮັດ ໄປໃສກໍໄປ ນັ້ນເລີຍບໍ່ເຂົ້າ. ຄື ແຕ່ມີເຮືອນຢູ່ແບບນີ້ແລ້ວກໍ ຄິດຢູ່ບາດນີ້ເນາະ ຢາກແຫຼະ. ແນວມັນບໍ່ເສຍໝູເສຍໄກ່. ແມ່ນ ອັນນີ້ບໍ່ແມ່ນວ່າຊັກຊວນນ້ອງເພິ່ນເຂົ້າເດີພີ່ນ້ອງເດີເນາະ ແບບວ່າເພື່ອຄວາມສະດວກສະບາຍຂອງເຈົ້າເອງຫັ້ນແຫຼະ. ໂດຍ ເນາະ ອັນນີ້ເຈັບອ່ອນໆແອດກະໄດ້ຈ້ຳເພິ່ນ ເຈົ້າຊິເອົາເງິນມາໄດ້ໃສເນາະ. ຊື້ໝູຊື້ນັ້ນ ບໍ່ແມ່ນຖືກເດ້ໝູເນາະ 5-6 ແສນ ເພິ່ນບໍ່ໄດ້ຢາກຂາຍໄດ້ຄຸມື້ນີ້ ເກືອບແປດ ເກືອບລ້ານພຸ້ນແຫຼະ. ໂດຍ ໄປຫາກໍຍາກໝູ. ມັນກັບໝູໝາດຽວນີ້ມັນ ໂອ້ຍ ຍາກ. ຫຼາຍບາດຫາກໍບໍ່ມີຈັກໂຕ ມີແຕ່ສະໂປນໄດ້. ແມ່ນ ກັບອີກຢ່າງກະຜີສາງນາງໄມ້ກະຊິບໍ່ມາໃກ້ພວກເຈົ້າອີກ ຄັນວ່າເຈົ້າເຂົ້າສາສະໜານັ້ນນະເນາະ. ກະເອົາ ແລ້ວແຕ່ທາງນ້ອງດອກພີ່ນ້ອງເອີຍເດີ ພິຈາລະນາເບິ່ງເດີ. ໂດຍ ເຮົາກໍເບິ່ງຄວາມເປັນຈິງນຳເດີນ້ອງເດີເນາະ. ໂດຍ ບໍ່ວ່າຊິສາສະໜາໃດ ນັບຖືຫຍັງ ເພິ່ນກໍບອກສອນສິ່ງດີເບິດຫັ້ນແຫຼະ. ໂດຍ ເນາະ ສາສະໜາພຸດ ສາສະໜາຄຣິດ ສາສະໜາອີ່ຫຍັງກະເພິ່ນບອກເລື່ອງສິ່ງດີໆເບິດເນາະ. ໂດຍ ແຕ່ວ່າການເຊື່ອຖືແບບເຮົາຖືຮີດຖືນັບຖືຜີນີ້ ມັນກະຄືເວົ້າຫັ້ນແຫຼະ ກະເປືອງຫຼາຍຢ່າງ ນັ້ນແຫຼະ ຄືວ່າເນາະ. ໂອເຄເດີເນາະ. ໂດຍ ເອົາ ຝາກສ່ຳນີ້ໜ້ອຍໜຶ່ງພີ່ນ້ອງເອີຍເນາະ. ບັດນີ້ແລ້ວຄືແລ້ວຊານກໍແລ້ວແຕ່ເຈົ້າດອກ ຊິເຂົ້າທາງສາສະໜາໃດ ຊິເຂົ້າ ເອື້ອຍກໍຊວນຂ້ອຍເຂົ້າຕະຫຼອດ. ນີ້ເຫັນບໍ່ ລາວເຂົ້າສາສະໜາ ເພິ່ນກະ ຊີວິດເພິ່ນກະດີຂຶ້ນເນາະ. ໂດຍ ບໍ່ໄດ້ຫຍຸ້ງກ່ຽວກັບພວກຜີສາງນາງໄມ້ ສະບາຍ ຄ້າຂາຍເຫຼົ້າເບຍກະ ຂ້ອຍກໍເຫັນຢູ່ລາວສະບາຍ ບໍ່ໄດ້ເສຍຫຍັງ. ແມ່ນ ເຈົ້າເບິ່ງຕົວຈິງເອົາ. ສ່ວນໝູ່ຂ້ອຍ ລາວກໍມີລູກຫຼາຍ ແຕ່ວ່າລາວກໍບໍ່ໄດ້ເສຍໄກ່ໂຕໜຶ່ງ. ໄດ້ລູກປຶບ ອັນນີ້ຊຸມເຈົ້າໄດ້ລູກປັບ ຕ້ອງໄປຈ້ຳເພິ່ນເນາະ. ໂດຍ ຕ້ອງຈ້ຳໝູ່ແຫຼະ. ເຫັນບໍ່? ຖ້າຜູ້ຍາກນັ້ນ ໂອ້ຍ ແບ້ມັນເອົາ. ອັນນີ້ແມ່ເພິ່ນກະ ແມ່ຜູ້ທີ່ຊ່ອຍເຈົ້າ ອັນຊ່ອຍເຮັດເຮືອນໃຫ້ເຈົ້ານີ້ກະ ເພິ່ນກະຖືພະເຈົ້າຄືກັນ. ໂດຍ ຖືຄືເອື້ອຍປັນໆເຈົ້ານີ້. ໂດຍ ເນາະ ເພິ່ນກະນັບຖືນັ້ນຄືກັນວ່າຊັ້ນຊະ. ກະບໍ່ແມ່ນວ່າຊັກຊວນເດີພີ່ນ້ອງເນາະ ຄລິບນີ້ກະມາອະທິບາຍໃຫ້ນ້ອງເພິ່ນເນາະ. ເຮົານັບຖືແບບເດີມໆນະ ມັນກະເສຍຄືເວົ້າຫັ້ນແຫຼະ. ໂດຍ ເນາະ ລອງປ່ຽນໃໝ່ເບິ່ງເນາະ. ໂດຍ ເພື່ອຊີວິດຈະດີຂຶ້ນເດີນ້ອງເດີ. ໂດຍ ເອົາ ໂອເຄ ໂອເຄເນາະ. ມື້ນີ້ທາງອ້າຍໄປ ອັນ ຊື້ອຸປະກອນຫຍັງໃຫ້ເຈົ້າກ່ອນ. ໂດຍ ເນາະ. ເອົາ ພໍ້ກັນໃໝ່ອີກ ດຽວເອົາເງິນໃຫ້ອັນ ໄປເອົາພໍ່ເຖົ້າເດີຊະເດີ. ໂດຍ ເຕີມນ້ຳມັນເດີ. ໂດຍ ເອົາເນາະ ອັນອ້າຍ ໂດຍ ເອົາໃຫ້ 200,000 ເດີ. ໂດຍ ກະເງິນແມ່ເພິ່ນຝາກມາຫັ້ນແຫຼະພີ່ນ້ອງເອີຍເນາະ. ດຽວບ່າວຈັນຊິບໍລິຫານໄປຊື້ອັນນີ້ກ່ອນ. ໂດຍ ໄປຊື້ແນວຢູ່ແນວກິນກ່ອນເນາະ. ແລ້ວມັນຈັກຊິພໍບໍ່ພໍໄດ້ຫັ້ນພີ່ນ້ອງເອີຍເນາະ. ກະຫຼາຍຢ່າງ ໝູ ປາ ແລ້ວກະປາແດກ ແປ້ງນົວ ແລະ ຊື້ມາເບິດຫັ້ນແຫຼະເນາະ ບໍ່ມີ. ໂດຍ ແລ້ວກະຖ້ວຍໝໍ້ແຫກແຕກກະໂປະ ໂອ້ຍ ຫຼາຍຢ່າງຢູ່ ແມ່ເພິ່ນສັ່ງມາ. ດຽວຊ່ວງທ່ຽງຈັ່ງມາຮັບນຳກັນເດີ. ໂດຍ ຄັນເຈົ້າຊິໄປເອົາພໍ່ເຖົ້ານະ ໄປດຽວນີ້ໂລດເນາະ ເພື່ອໄປຮອດແລ້ວກະຮັບລາວມາ ດຽວກໍຢາກເຫັນຄືກັນພີ່ນ້ອງເອີຍ ພໍ່ນ້ອງບົວບານຊິເປັນແນວໃດເນາະ. ໂດຍ. ແຕ່ວ່າພໍ່ເຈົ້ານີ້ບໍ່ມີແລ້ວເນາະ. ໂດຍ. ແມ່ກໍບໍ່ມີ. ໂດຍ. ພີ່ນ້ອງເອີຍ ກະເອົາອັນເອື້ອຍປັນໆເຈົ້ານີ້ແຫຼະເປັນຜູ້ຫຼັກຜູ້ໃຫຍ່ ເພາະວ່າມື້ນັ້ນລາວເວົ້າກັບອ້າຍວ່າ ພໍ່ເຈົ້ານະ ຝາກຊຸມເຈົ້າໄວ້ນຳລາວ ລາວວ່າ. ໂດຍ. ພໍ່ຂອງຕະໂລະນີ້ ຝາກກັນນະລູກ ຝາກອັນນີ້ນ້ອງນຸ່ງໆ ເບິດຄູ່ຄົນນີ້ແຫຼະ ຝາກນຳປັນໆ. ໂດຍ. ລາວວ່າກ່ອນລາວຊິເສຍນັ້ນນະເນາະ ເບິ່ງນ້ອງແດ່ເດີວ່າຊັ້ນ ພີ່ນ້ອງເອີຍ ຝາກນຳລາວ ແລ້ວລາວກໍເລີຍຈົນຢາກໄຫ້ມື້ນັ້ນ ລາວເວົ້າມາກໍເຫັນຊຸມເຈົ້າໄດ້ເຮືອນໄດ້ຊານ ລາວກໍດີໃຈລາວເນາະ. ໂດຍ. ເອົາ ນັບຖືລາວເປັນເອື້ອຍເປັນນຸ່ງເດີເນາະ. ໂດຍ. ຮັກລາວນັ້ນແຫຼະພີ່ນ້ອງເອີຍເນາະ ເບິ່ງລາວຍາມອັນນັ້ນ ຍາມເພິ່ນເຮັດວຽກເຮັດງານ ມໍຍໍຈັບອີ່ຫຍັງຊ່ອຍເພິ່ນກໍຈັບເດີ. ໂດຍ. ເນາະ ນີ້ໄດ້ໄປຂໍເຮັດວຽກນຳລາວນີ້ບໍ່ໄດ້ບໍ່? ບໍ່ໄດ້. ໃຫ້ຈັກມື້ 40 50 ກໍເອົາ. ລາວ ຂະໜາດວ່າກຳມະກອນກໍລາວບໍ່ເອົາ. ລາວເອົາເຮັດເອງເນາະ. ໂດຍ ມີແຕ່ເອົາໝູ່ຊ່ອຍ ມີແຕ່ເອົາຜົວເອື້ອຍຫັ້ນແຫຼະຊ່ອຍ. ແລ້ວກໍບໍ່ມີເນາະ. ໂດຍ. ອ່ະ ໂອເຄເນາະ ໄປ ນ້ອງຄຳ ເດີນທາງເນາະ. ໂອເຄ ສະບາຍດີຢູ່ ສະບາຍດີປ້າລຸງແດ່. ສະບາຍດີ. ເນາະ ເຈົ້າຕ້ອງເຂົ້າໂຮງຮຽນເດີເນາະ ເຂົ້າໄດ້ ຄັນບໍ່ເຂົ້ານີ້ ໂອ້ ບໍ່ເປັນໜັງສືເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ເອົາ ໄປກ່ອນນ້ອງເນາະ ສະບາຍດີ. ໄປຮັບເອົາພໍ່ເຖົ້າຊະເດີ. ໄປ ພີ່ນ້ອງເອີຍ ທາງບ່າວຈັນກໍຂໍໂຕກ່ອນ ຄລິບນີ້ພໍ້ກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ຂອບຄຸນທາງແມ່ຫຼາຍໆ ພີ່ນ້ອງເອີຍເນາະ. ໂອ້ຍ ບໍ່ໄດ້ເອີ່ຍຊື່ເອີ່ຍສຽງແມ່ເພິ່ນຊ້ຳເນາະ ພີ່ນ້ອງເນາະ. ຢ່າລືມອັນເອົາຕົ້ນໂຕນັ້ນອອກເດີ ໝາກອັນ ໝາກພ້າວເດີ. ເອົາຕົ້ນໂຕນັ້ນມັນໃກ້ກັນໂພດ ເອົາປູກທາງລຸ່ມພຸ້ນກໍໄດ້. ມັນໃກ້ກັນໂພດ ມັນຫງຳ ພີ່ນ້ອງເອີຍ. ຊື້ສົ້ງໃໝ່ມາໃຫ້ນ້ອງຕະໂລະເພິ່ນມື້ນີ້ເນາະ. ເສື້ອໃໝ່ສົ້ງໃໝ່ເນາະ ໄດ້ເສື້ອງາມແລ້ວ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ເອົາ ຂໍໂຕກ່ອນ ຄລິບນີ້ພີ່ນ້ອງ ເຈີກັນໃນຄລິບໜ້າແລ້ວກັນເດີເນາະ. ຄລິບນີ້ສຳບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ ເຈີກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ສຳບາຍດີ.